ສະບາຍດີເນາະ. ມື້ນີ້ຈະມາເວົ້າອັນເລື່ອງຄາຂ້ອງໃຈຈາກອັນໂລກໂຊຊຽວເນາະ ອັນທີ່ອັນຢູ່ໃນນີ້ແມ່ນຫ້າຄົນທີ່ຕິດອອກມາຈາກຖ້ຳ ຜູ້ທີ່ອັນລອດຊີວິດອອກມານັ້ນເນາະ. ມັນມີອັນຫຼາຍປະເດັນທີ່ເວົ້າບໍ່ຕົງກັນກັບເຮົານີ້ແລ່ນກັບມືດເນາະ ເວົ້າຄົນລະຢ່າງ ແບບວ່າສຳພາດຕອນນັ້ນຫັ້ນນະ. ດຽວນີ້ຈະອອກມາເວົ້າແບບວ່າເປັນຄວາມຈິງເລີຍເນາະ. ໜຶ່ງກໍຄືວ່າເຂົາໄປເຮັດຫຍັງຢູ່ໃນຫັ້ນ ແມ່ນວ່າທຳອິດກໍມີກຸ່ມນ້ອຍໆໜຶ່ງເຂົາໄປເອົາຕົວເຈຍ ແລ້ວມາເອົາດິນອອກມາ ແລ້ວມີຄຳ ມີແຮ່ຄຳ ເຂົາເຈົ້າໄດ້ ເຮົາກໍໄປເອົາຄຳແທ້ບັດນີ້ນະຄັບ ເຂົາໄປເອົາຄຳນຳເຂົາເຈົ້າຫັ້ນແຫຼະ ແຕ່ບັງເອີນຝົນຕົກອັດປິດຮູ ກໍເລີຍບໍ່ໄດ້ຫຍັງເນາະ ມີແຕ່ລອດຊີວິດອອກມາໄດ້. ເລື່ອງທີສອງນີ້ກໍຢູ່ໃນຫັ້ນແມ່ນວ່າເຮົາຕິດຢູ່ໃນຫັ້ນ ກິນບາງແທ້ບໍ່? ອັນນີ້ກໍກິນໜ້ອຍໜຶ່ງເນາະ ກໍທຸບມັນແຕກໜ້ອຍໜຶ່ງ ກໍບໍ່ໄດ້ກິນຫຼາຍດອກ ຄົນລະໂປ້ມືນີ້ ຄົນລະໂປ້ມືນີ້ ແຕ່ວ່າກິນບໍ່ໄດ້ ກໍເລີຍບໍ່ກິນເນາະ ກໍກິນໜ້ອຍໜຶ່ງ. ອັນທີສາມກໍຄືວ່າມີເຂົາເຈົ້າເວົ້າວ່າ ແມ່ນນາຍທຶນຈີນຈ້າງໄປແທ້ບໍ່ເນາະ ຈ້າງໄປເອົາຄຳໃຫ້ເຂົາເຈົ້າແທ້ບໍ່? ອັນນີ້ບໍ່ມີມູນຄວາມຈິງເນາະ ເນື່ອງວ່າເຮົາທຸກ ເຮົາຢາກໄດ້ ເຮົາຈຶ່ງໄປເອົາເອງເນາະ ອັນນີ້ເນາະ ບໍ່ໄດ້ມີໃຜຈ້າງທັງສິ້ນ ເພາະເຮົາກໍຢາກໄດ້ ຢາກມີເງິນຄືກັນຫັ້ນແຫຼະ ຢາກມີເງິນໄປຊື້ຢູ່ຊື້ກິນ ຕາມຫາກິນຕາມຊົນນະບົດນີ້ແຫຼະ ຄັນເຂົາເຈົ້າໄປໄດ້ ເຂົາກໍຢາກໄດ້ຂອງເຂົານີ້ນາ ແຕ່ບັງເອີນເຮົາກໍໂຊກຮ້າຍເນາະ. ທີ່ມາເວົ້າອັນເລື່ອງຄາຂ້ອງໃຈອັນສ່ຳນີ້ແຫຼະ ໂຕອັນໃດ ໂຕຜິດພາດປະການໃດກໍຂໍໂທດຂໍອະໄພເດີ ເພາະວ່າເຮົາອັນອອກມາຈາກຖ້ຳຫັ້ນທຳອິດນີ້ ມັນກໍບໍ່ທັນມີສະຕິຫຍັງແດ່ ນັກຂ່າວກໍມາລຸມຖາມເຈາະຈີ້ມ ເຂົາຖາມ ບາງທີກໍຖາມແຕ່ແນວເຈັບໆ ແນວນັ້ນແຫຼະ ຄືຮູ້ກັນແຫຼະເນາະ. ຄວາມຈິງ ໂຕນີ້ມີມູນຄວາມຈິງ ເຮົາອັດເປັນຄລິບວິດີໂອທັງຫ້າຄົນລອດຊີວິດອອກມາເນາະ. ແລ້ວກໍກ່ອນອື່ນກໍຂໍຂອບອົກຂອບໃຈນຳທຸກທີມງານທີ່ມາຊ່ວຍເຫຼືອຂອງເຮົານີ້ແຫຼະ. ໂອ້ ຄັນບໍ່ໄດ້ ທຸກແຂວງ ບໍ່ໄດ້ທຸກຂັ້ນຕອນ ແລ້ວກໍທຸກອັນ ຂັ້ນເທິງທຸກຂັ້ນຕອນ ແລະ ຕ່າງປະເທດ ພາຍໃນປະເທດ ນັບແຕ່ພໍ່ແມ່ປະຊາຊົນນີ້ແຫຼະ ທີ່ຍາດຕິພີ່ນ້ອງເນາະ. ໂອ້ ກໍເຈີປັນໃຫ້ຊີວິດໃໝ່ກັບຂ້າພະເຈົ້ານີ້ແຫຼະ. ຊີວິດໃໝ່.